ການທີ່ເຮົາໃຊ້ສຳນຽງ ຫຼືວ່າການເວົ້າທີ່ບໍ່ຖືກ ຫຼືຜິດພາດໄປຢ່າງໃດກະເນາະທຸກຄົນເນາະ. ນະຈ໊ະ ຕອນນີ້ກະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ມື້ນີ້ກະມາພົບກັບຊ່ອງແຊຊາແນວ. ມື້ນີ້ກະເຮົາຢູ່ທີ່ບ້ານຂອງເຮົາເອງເນາະ, ນັ້ນຄືຢູ່ດ້ານລຸ່ມຂອງເຮືອນນັ້ນເອງເນາະ. ນີ້ ອັນນີ້ກະເຮືອນຂອງເຮົາເອງ, ແລະສ່ວນນີ້ກະເປັນແບບດິນດ້ານລຸ່ມເນາະ, ເພາະວ່າເພິ່ນ ພໍ່ຂອງເຮົາຫາກະຊື້ໄດ້ປະມານຫຼາຍເດືອນເຕີບເນາະ, ເພາະເປັນແບບວ່າປະມານເດືອນສອງເດືອນສາມເນາະ ທີ່ຊື້. ສຳລັບຕອນນີ້ເຮົາກະກະກຽມໄປຟິດເນັດແລ້ວທຸກຄົນ. ເປັນເວລາຕອນນີ້ປະມານ 4 ໂມງປາຍເນາະ ຫຼື 4 ໂມງເຄິ່ງເນາະທຸກຄົນ. ກ່ອນອື່ນເຮົາຈະໄປຟິດເນັດ, ດຽວເຮົາຊິມາເວົ້າປະເດັນມີຢູ່ວ່າ ມີຊ່ອງໜຶ່ງກໍຄືຊ່ອງພັດເລັກ ວີພັດເລັກເນາະທຸກຄົນ. ເພິ່ນໄດ້ເຂົ້າມາສະແດງຄວາມຄິດເຫັນ ຫຼືວ່າໃຫ້ຄວາມຄິດເຫັນກ່ຽວກັບຄລິບທີ່ເຮົາລົງໄປໃນມື້ນັ້ນເນາະ. ກໍຄືມີຢູ່ວ່າ ເພິ່ນບອກວ່າ ກ່ອນຊິລົງຄລິບໃຫ້ກວດສອບເບິ່ງວ່າໃນສຽງຂອງເຮົານະ ມັນລະອຽດ ຫຼືວ່າມີຄວາມອັນນັ້ນປານໃດ. ອັນນີ້ກະຕ້ອງຂໍໂທດຂໍອະໄພຫຼາຍໆເນາະ, ເພາະວ່າໃນການໃສ່ສຽງ ຫຼືວ່າສຳນຽງສັບພາສາ ອາດຈະອັນນັ້ນບໍ່ຖືກແດ່. ຂໍໂທດຫຼາຍໆ ເມື່ອກີ້ນີ້ແບັດເບິດທຸກຄົນ, ອາດຊິແບບວ່າຜິດໆຖືກໆແດ່ເນາະ, ເພາະວ່າເຮົາກໍເປັນຄົນທີ່ແບບວ່າຕື່ນກ້ອງແດ່ ແລ້ວກໍຮຽນເຮັດຄລິບ ອັດຄລິບໃໝ່ ມືໃໝ່ເນາະທຸກຄົນເນາະ. ກ່ອນອື່ນຕ້ອງຂໍໂທດຂໍອະໄພຫຼາຍໆເນາະ. ສຳລັບໃຜທີ່ຢາກຈະມາສະແດງຄວາມຄິດເຫັນ ຫຼືວ່າໃຫ້ຄວາມຄິດເຫັນ ສາມາດຄອມເມັນ ຫຼືວ່າຄອມເມັນໃຫ້ຄວາມຄິດເຫັນໄດ້ເນາະທຸກຄົນເນາະ. ກະບໍ່ເປັນຫຍັງເນາະ ສຳລັບໃຜທີ່ເຂົ້າມາຄອມເມັນ ຫຼືວ່າໃຫ້ຄວາມຄິດເຫັນ ແລະ ຕິເຕືອນໃນສິ່ງທີ່ເຮົາເວົ້າຜິດ ເວົ້າບໍ່ຖືກເນາະທຸກຄົນເນາະ. ກະຂອບໃຈຫຼາຍໆເນາະ ຊ່ອງວີພັດເລັກ ທີ່ເພິ່ນເຂົ້າມາສະແດງຄວາມຄິດເຫັນ ຫຼືໃຫ້ຄວາມຄິດເຫັນ ແລະກະຊ່ອຍເຮົາ ອັນນັ້ນ ເຮົາພັດທະນາຂຶ້ນເນາະ. ສຳລັບທີ່ເຮົາເຮັດຜິດໄປ ເຮົາຈະນຳມາພັດທະນາຂຶ້ນກວ່າເກົ່າເນາະ. ຕ້ອງຂໍຂອບໃຈຫຼາຍໆເນາະ ແລ້ວກໍຂໍໂທດຂໍອະໄພຫຼາຍໆ ຫຼາຍໃນການທີ່ເຮົາໃຊ້ສຳນຽງ ຫຼືວ່າການເວົ້າທີ່ບໍ່ຖືກ ຫຼືຜິດພາດໄປຢ່າງໃດກະເນາະທຸກຄົນເນາະ. ນະຈ໊ະ ຕອນນີ້ກະຢູ່ທີ່ບ້ານຄົນດຽວນະຈ໊ະ. ຕອນນີ້ລົງມາຖ່າຍຢູ່ລຸ່ມເນາະທຸກຄົນ ເພາະວ່າມັນຈະບໍ່ມີໃຜລົບກວນ ຫຼືວ່າສຽງກະບໍ່ຄ່ອຍດັງປານໃດ. ເພິ່ນຊິແບບວ່າ ກໍເພິ່ນແບບ ຄືຊິແບບວ່າມາສະແດງຄວາມຍິນດີໃນຄວາມແບບ ເຮົາເປັນແບບມືຫັດຮຽນໃໝ່ຫັ້ນນະທຸກຄົນເນາະ, ກໍບໍ່ເປັນຫຍັງເນາະ, ກໍຄືບໍ່ໄດ້ມາແບບປອງຮ້າຍເຮົາດອກເນາະທຸກຄົນເນາະ, ກໍຄືແບບຄວາມຍິນດີ ແບບມາສະແດງຄວາມຍິນດີເນາະ. ຍິນດີ ແລ້ວກະຕິເຕືອນເຮົາຫັ້ນນະ ດ້ວຍຄວາມຫ່ວງໃຍເນາະ. ສຳລັບໃຜທີ່ຢາກຈະຄອມເມັນ ຫຼືວ່າສາມາດສອບຖາມໄດ້ເນາະທຸກຄົນເນາະ. ໃນຕອນນີ້ເຮົາກະຈະໄດ້ໄປອອກກຳລັງກາຍ ຫຼືວ່າໄປຟິດເນັດແລ້ວທຸກຄົນເນາະ. ແລະ ເວລາຂອງເຮົາໃກ້ຈະເບິດແລ້ວ. ສຳລັບຕອນນີ້ດຽວ ເອົາເປັນວ່າສຳລັບໃຜທີ່ມັກຄລິບນີ້ ຢ່າລືມກົດໄລກົດແຊ ຫຼືກົດ Subscribe ຊ່ອງເຮົາແດ່ເນາະ ເພື່ອເປັນການໃຫ້ກຳລັງໃຈໃນການທີ່ເຮົາເຮັດຄລິບຕໍ່ໄປເນາະ ຫຼືວ່າຄລິບອື່ນເນາະ. ສຳລັບໃຜທີ່ມັກ ຢ່າລືມຄອມເມັນ ຫຼືວ່າສະແດງຄວາມຄິດເຫັນໃນໃຕ້ຄລິບເນາະທຸກຄົນເນາະ. ຄອມເມັນມາໄດ້ເນາະ ບໍ່ວ່າຈະເປັນຄລິບຫຍັງ ເຮົາສາມາດເຮັດໃຫ້ທຸກຄົນໄດ້ເນາະທຸກຄົນເນາະ. ສຳລັບຕອນນີ້ຂໍອະນຸຍາດໄປກ່ອນ ບາຍບາຍ ເຈີກັນໃໝ່ໃນຄລິບໜ້າ.